ແລ້ວກໍວາງ ເອົາລົງເລີຍ ຍອດມັນ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ສຳລັບມື້ນີ້ກະພາເມຍເຂົ້າໄປປູກມັນຕົ້ນເນາະ ຫຼືວ່າປູກມັນ 5 ນາທີ. ຕອນນີ້ເຮົາກະເຂົ້າຢູ່ໄຮ່ຂອງແມ່ເຖົ້າອັນນີ້ ກະມີຈຸປ້າອີ່ຫຍັງເນາະ ຫຼືວ່າມີຄົນຄອບຄົວອື່ນມາປູກມັນຕົ້ນຄືກັນມື້ນີ້ເນາະ, ປູກຢູ່ໄຮ່ຂອງແມ່ເຖົ້າອັນນີ້. ອັນນີ້ກະແມ່ນໄຮ່ຂອງເພິ່ນ ແຕ່ວ່າຂອງເຮົາກັບເມຍນີ້ຍັງບໍ່ທັນໄດ້ເອົາແນວມັນຕົ້ນເນາະ, ເຮົາຊິໄປເອົາກ່ອນເນາະ ແລ້ວເອົາກະຈຶ່ງມາປູກຢູ່ໄຮ່ນີ້ແຫຼະ. ບັນຍາກາດຍາມເຊົ້າໆເລີຍພີ່ນ້ອງເນາະ, ໝອກເມກກະຍັງບໍ່ທັນຂຶ້ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ກະກຳລັງຕັດແນວ. ຕອນນີ້ເຮົາກະຊິອອກໄປເອົາແນວມັນຕົ້ນເນາະ, ຄືໄປເອົາແນວມັນຕົ້ນຢູ່ສວນມັນຂອງເຮົາທາງນັ້ນເນາະ. ອັນນີ້ກະຄືຖຽງໄຮ່ຂອງເຮົາ ຖຽງປີຊືນເນາະ, ຖຽງໄຮ່ປີຊືນ ບໍ່ແມ່ນປີກາຍ ປີຊືນ. ທາງເທິງຫັ້ນກະສວນມັນນະ. ເຮົາຂຶ້ນໄປເອົາແນວຢູ່ຫັ້ນແຫຼະ. ຕອນນີ້ເຮົາກະຈະເລີ່ມເອົາເລີຍເນາະ. ເຮົາຕັດເອົາຕົ້ນໂຕໃດຊິຫຼາຍໆລຳ ເຮົາຕັດເອົາເລີຍ. ເຮົາຈະເອົາລຳນີ້ແມ່ນ ບ່ອນແກ່ນີ້ເຮົາຈະບໍ່ເອົານີ້, ບ່ອນມີຕາເຄາະຕໍ່ແບບນີ້ນີ້ເຮົາເອົາ. ເຮົາກະຕັດເອົາປະມານນີ້ນີ້. ແຕ່ນີ້ນີ້ມັນແກ່ແລ້ວ ຕາມັນບໍ່ມີແລ້ວ ມັນຕາຍແລ້ວຕາມັນ. ມັນອັນນີ້ກະປີກາຍກະບໍ່ໄດ້ປູກພີ່ນ້ອງ, ປີນີ້ອີກປູກຕໍ່. ະວ່າເຮົາປູກອັນນີ້ເຮົາກໍຕ້ອງໄດ້ເກືອເປັດເກືອໄກ່ ຫຼືວ່າເອົາມາກິນປະສົມກັບເຂົ້ານັ້ນແຫຼະ ເພາະວ່າມັນອັນນີ້ນີ້ ເຮົາກິນແທນເຂົ້າໄດ້ເນາະພີ່ນ້ອງ. ມັນບໍ່ແມ່ນມັນສຳປະຫຼັງ ອັນນີ້ເປັນມັນ 5 ນາທີ. ໂຕໃດໂຕສັ້ນໆນີ້ແມ່ນເຮົາຈະຍັດໃສ່ກະທານີ້ ໂຕຍາວນີ້ເຮົາຈະແບກເອົາເລີຍ ເພາະວ່າມັນບໍ່ໄກດອກນີ້ ສວນເຮົາຢູ່ນີ້ ແລ້ວກະໄຮ່ແມ່ເຖົ້າແມ່ນທາງນັ້ນ ເຮົາກະຍ່າງຂ້າມໄປພຸ້ນກະຮອດແລ້ວ. ຕອນນີ້ກະລຽບຮ້ອຍ ເຮົາຍັດ ເຮົາຊິກັບໄປຕັດແລ້ວກະມາປູກເລີຍເນາະ. ຕອນນີ້ກະລຽບຮ້ອຍ ນີ້ ເອົາມາ ແນວເຮົາກີ້ແຫຼະ ອອກຈາກກະພາ ແລ້ວເຮົາຊິມາຕັດເປັນທ່ອນເປັນທ່ອນ ພຸ້ນ ຄືທຸກຄົນເຫັນຂອງປ້າຂອງແມ່ເຖົ້ານີ້ ຕັດເປັນທ່ອນເປັນທ່ອນ. ຕັດແບບນີ້ແຫຼະ. ຕອນນີ້ເຮົາກະເລີ່ມຕັດເລີຍ ຕັດເປັນທ່ອນເປັນທ່ອນ. ເປັນຕຸ້ຍຈອກບາຣ ຕຸ້ຍບໍ່ໄດ້ກະຍຸງກັນ. ເດືອນ 3 ບໍ່ຕາຍ ກໍຫງາຍແຕ່ບໍ່ຕິ ເດືອນ 3. ກໍລະຫັນດຳເຈຍກະລະໄກລຶກປາກ. ອັນນີ້ເຮົາຈະພົ່ນນ້ຳໃສ່ມັນຂອງເຮົາ ຄວາມໝາຍກໍຄືໃຫ້ມັນຂອງເຮົານີ້ມັນແຊບ ມັນດີພີ່ນ້ອງ ບໍ່ຂົມ ເຮົາຈະພົ່ນກັບນ້ຳ. ຕອນນີ້ເຮົາກະຊິລົງໄປປູກເລີຍ ປູກແຕ່ລຸ່ມພຸ້ນພີ່ນ້ອງ. ຂອງເຂົານີ້ແມ່ນພຸ້ນ ທາງພຸ້ນ ຂອງເຂົານີ້ຊິແລ້ວແຫຼະ ເຂົາປູກ ເພາະວ່າຂອງເຂົານີ້ໝູ່ບ້ານເຂົາເຈົ້າເອົາໄວ້ແນວແບບນີ້ນະ. ກໍຈະເລີ່ມປູກເລີຍພີ່ນ້ອງ. ຈະຂຸດເປັນຂຸມແບບນີ້ເນາະ ແລ້ວກໍວາງໃສ່ນີ້ ແລ້ວກໍຖົມ. ວິທີປູກມັນຢູ່ບ້ານເຮົານີ້ແມ່ນແບບນີ້ ເຮົາຈະບໍ່ໄດ້ປູກສັກແບບນີ້ເນາະ ເຮົາຈະປູກຂຸດແບບນີ້. ຕອນນີ້ກະລຽບຮ້ອຍ ເຮົາປູກສຳເລັດ. ພຸ້ນແຫຼະ ແຖວພຸ້ນ ຮອບໆເລີຍ ເຮົາປູກ. ຕອນນີ້ກະລຽບຮ້ອຍ ເຮົາປູກສຳເລັດ. ພຸ້ນແຫຼະ ແຖວພຸ້ນ ຮອບໆເລີຍ ເຮົາປູກ. ພັກຜ່ອນກິນໝາກແຕງ. ຕອນນີ້ເຮົາກະຊິກຽມກັບບ້ານເນາະ ສຳເລັດ ເຮົາປູກແນວມັນຕົ້ນພີ່ນ້ອງ. ຕອນນີ້ເຮົາກະຊິກຽມກັບບ້ານເນາະ ສຳເລັດ ເຮົາປູກແນວມັນຕົ້ນພີ່ນ້ອງ. ຕອນນີ້ເຮົາກະມາຮອດບ້ານ ຊິມາເຮັດອາຫານການກິນ. ເຮົາຊິເອົາໝາກອຶນີ້ມາແກງເອົາສຳລັບທ່ຽງມື້ນີ້ ປາດເຄິ່ງນີ້. ແລ້ວກໍໃສ່ຍອດມັນອີກເນາະ. ເຮົາຊິແກງໃສ່ນົກແຮງພີ່ນ້ອງເນາະ. ນີ້ ນົກແຮງຂອງພໍ່ເຖົ້າເອົາມາໃຫ້. ອັນນີ້ມົດມາຕອມ. ນີ້ແມ່ນເນື້ອ ເນື້ອສົດ ນົກແຮງ. ນ້ຳທີ່ເຮົາຕົ້ມກະຟົດ ບາດນີ້ເຮົາຈະປຸງເລີຍເນາະ ໃສ່ເກືອ ຜົງນົວ ນ້ຳປາ ຫົວສີໄຄ ແລ້ວກໍເອົານົກແຮງຂອງເຮົາລົງເລີຍ. ບາດນີ້ເຮົາຊິໃສ່ໝາກອຶເລີຍ. ຊອຍຫອມບົ່ວ. ນີ້ເຮົາຈະໃສ່ຍອດໝາກອຶສອງສາມຍອດ. ຕອນນີ້ກະສຸກລຽບຮ້ອຍແລ້ວ ແກງຂອງເຮົາ. ສຸດທ້າຍນີ້ເຮົາໃສ່ຜັກອີ່ຕູ່ກັບຜັກບົ່ວ. ລຽບຮ້ອຍພີ່ນ້ອງ ແກງຊີ້ນນົກແຮງ ໃສ່ໝາກອຶ ໃສ່ຍອດມັນ. ນີ້ ສີສັນກໍປະມານນີ້ແຫຼະ. ເອົາມາຕັກໃສ່ຖ້ວຍເລີຍ. ລຽບຮ້ອຍ ປະມານນີ້ແຫຼະພີ່ນ້ອງ. ປີ້ງໜູພີ່ນ້ອງເນາະ ນີ້ ປີ້ງໃຫ້ນ້ອງແພງນ້ອງພອຍ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແກງນົກແຮງພີ່ນ້ອງ ແລ້ວກະໃສ່ໝາກອຶ ໃສ່ຍອດຂອງມັນເນາະ ແລ້ວກະນີ້ກະຄືປີ້ງໜູພີ່ນ້ອງເນາະ ປີ້ງໃຫ້ນ້ອງແພງນ້ອງພອຍກິນ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ກິນ ນ້ອງແພງເນາະ ໄດ້ຈ້າ ຈ້າ ໄດ້ດັງລາວ ລາວມາຕັງ ຈັກ ວ່ານີ້ເປັນລາວກໍດັງບໍ່? ປີ້ງໜູພີ່ນ້ອງເນາະ ອ້າວ ເນາະ ເນາະ ແມ່ຈັນເນາະ. ຫຼາຍ ກໍໄດ້ຈ້າ ເນາະ. ນ້ອງພອຍໄປຫຼິ້ນ ເມຍໄປເອີ້ນແລ້ວ ໃຫ້ນ້ອງພອຍມາກິນເຂົ້າ ບໍ່ຍອມມາ. ຢາກຫຍາບເນາະ ຊີ້ນນົກແຮງ.